ຄົນ. ມີນ້ອງສອງຄົນ ແລ້ວກໍນ້ອງມີນາ. ໂດຍ. ນ້ອງສອງຄົນນີ້ແມ່ນຜູ້ຊາຍຫຼືຜູ້ຍິງ? ຜູ້ຊາຍຜູ້ຍິງ. ຜູ້ຊາຍໜຶ່ງຄົນ ຜູ້ຍິງໜຶ່ງຄົນ. ໂດຍ. ອ້າຍຂໍເຂົ້າໄປໃນເຮືອນໄດ້ບໍ່? ໄດ້. ໄປ ໄປລົງ ພາອ້າຍເຂົ້າໄປເຮືອນໄປ. ນ້ອງໄປກ່ອນ ບໍ່ແມ່ນ ເອົາເງິນຊື້ເຂົ້າກິນຊື່. ຮະ? ເອົາເງິນຊື້ເຂົ້າກິນຊື່. ກະແນວນັ້ນແຫຼະ ຄວາມໝາຍ ອ້າຍຖາມນ້ອງວ່າຍັງຊື້ກິນເຂົ້າຢູ່ແມ່ນບໍ່? ໂດຍ. ອໍ ນ້ອງນອນທາງນັ້ນ. ໂດຍ. ອ້າຍນອນທາງນີ້. ໂດຍ. ດຽວນ້ອງມີນາກັບອ້າຍຜູ້ 18 ປີນີ້ ມານອນນຳກັນແມ່ນບໍ່? ໂດຍ. ໂອ້ ບໍ່ໄດ້ເຮັດຕຽງອ້າຍຕຽງໜຶ່ງອີກບໍ່? ໂດຍ. ບໍ່ເຮັດ ນອນນຳກັນເລີຍ? ນອນເລີຍ. ແຕ່ ແລ້ວເອົາຫຍັງມາກິນແທນເຂົ້າ? ພໍ່ໄປເອົາ ພໍ່ໄປເກັບສາລີມາ. ເກັບສາລີມາ. ໂດຍ. ອໍ ເກັບເຂົ້າໂພດມາ ກໍບໍ່ມີ. ແລ້ວຕອນກາງຄືນນີ້ເຮັດຢູ່ໄດ້ຈັ່ງໃດ ມັນບໍ່ມີໄຟໜ້ອຍ? ຫຶ? ເອົາໄຟສ່ຽງ. ຮະ? ເອົາທຽນ? ເອີ. ຈຸດທຽນຫວາ? ບໍ່ມີທຽນແລ້ວ. ເອົາຫຍັງ? ເອົາ ສະບາຍດີ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເດີເນາະ. ຕອນນີ້ບ່າວນຶກຍັງຄົງຢູ່ບ້ານຫ້ວຍສະແງມ ເມືອງໄຊຍະ ແຂວງໄຊຍະ ສປປ ລາວເໜືອເນາະ. ບ່າວນຶກຊິມາເຢືອນເບິ່ງຄອບຄົວໜຶ່ງເນາະ. ບ່າວນຶກກໍມາຫຼາຍຄັ້ງແລ້ວ ແຕ່ວ່າເຈົ້າຂອງເຮືອນເຂົາບໍ່ຢູ່ນະ. ມື້ນີ້ເຈົ້າຂອງເຮືອນກໍເລີຍຢູ່ເນາະ. ມື້ກ່ອນນີ້ບ່າວນຶກກໍມາ ແຕ່ວ່າເຂົາເຈົ້າໄປນອນໄຮ່ພີ່ນ້ອງເນາະ. ໄປນອນກ່ຽວເຂົ້າຢູ່ໄຮ່ຫັ້ນນະ. ແລ້ວມື້ນີ້ຈຶ່ງມາເຫັນເຈົ້າຂອງບ້ານຫັ້ນນະ ຢູ່ເຮືອນນີ້ເນາະ. ດຽວເຮົາເຂົ້າໄປຖາມເນາະ. ສະບາຍດີນ້ອງລະ. ສະບາຍດີ. ສະບາຍດີ. ໂດຍ. ອາຍບໍ່? ອາຍບໍ່? ຂີ້ອາຍບໍ່? ອາຍໜ້ອຍໜຶ່ງບໍ່? ດຽວຕິດໄມກ່ອນ. ເຄີຍເຫັນບໍ່ອັນນີ້ນະ? ເຄີຍ. ອີຫຍັງນີ້ນະ? ນີ້ ໜີບ ໜີບນີ້ ໜີບໃສ່ເສື້ອນ້ອງ. ໃຫ້ໄດ້ຍິນສຽງ. ມື້ກ່ອນອ້າຍກະມາທາງນີ້ນີ້ ອ້າຍໄປເບິ່ງຫ້ວຍຫັ້ນນະ ແຕ່ວ່າພວກນ້ອງ ເຮືອນນ້ອງນີ້ປິດປະຕູໄວ້. ນ້ອງໄປຫຍັງ? ໄປໄຮ່ ໄປໄຮ່ເນີ. ໂດຍ. ໄປນອນໄຮ່ບໍ່? ໄປນອນໄຮ່ ໄປນອນໄຮ່. ໂດຍ. ດຽວຊິຖາມຊື່ນ້ອງກ່ອນ. ນ້ອງຊື່ຫຍັງເກາະ? ຊື່ນ້ອງມີນາ. ນ້ອງມີນາ. ໂດຍ. ມີນາຈັກປີແລ້ວ? 13. 13 ເປັນຜູ້ສາວເດ້ນີ້. ຄິດວ່າ 16 17 ປີແລ້ວເດ້. ອັນນີ້ແມ່ນເຮືອນນ້ອງ? ໂດຍ. ຢູ່ນຳກັນຈັກຄົນເຮືອນນ້ອງນະ? ຫົກ. ຢູ່ເທິງນີ້ໄດ້ບໍ່? ຕາກ້ອງຢູ່ເທິງ. ໄປເຫັນເຮືອນເບິດຫັ້ນນະ. ນີ້ ຢູ່ນຳກັນຫົກຄົນບໍ່ນ້ອຍ? ໂດຍ. ມີໃຜແດ່? ມີໃຜແດ່? ມີພໍ່ ມີພໍ່ ມີອ້າຍ ມີອ້າຍ ມີນ້ອງ ມີນ້ອງສອງຄົນ. ດຽວ ມີພໍ່ ມີແມ່ ມີອ້າຍ ມີອ້າຍ ມີນ້ອງສອງຄົນ ມີນ້ອງສອງຄົນ ແລ້ວກໍນ້ອງມີນາ. ໂດຍ. ນ້ອງສອງຄົນນີ້ແມ່ນຜູ້ຊາຍຫຼືຜູ້ຍິງ? ຜູ້ຊາຍຜູ້ຍິງ. ຜູ້ຊາຍໜຶ່ງຄົນ ຜູ້ຍິງໜຶ່ງຄົນ. ໂດຍ. ອ້າຍສົງໄສຢູ່ ຄືບໍ່ເຫັນສາຍໄຟ. ນ້ອງບໍ່ມີໄຟບໍ່? ບໍ່. ບໍ່ໄດ້ເອົາໄຟຟ້າເຂົ້າເຮືອນນະ? ບໍ່. ເປັນຫຍັງໜ້ອຍ? ບໍ່ມີເງິນ. ບໍ່ມີເງິນເອົາໄຟຟ້າ. ແລ້ວໄຟໂຊລາເຊວກໍບໍ່ໄດ້ຊື້ມາໃສ່ບໍ່? ບໍ່ ບໍ່ໄດ້ຊື້. ເປັນຫຍັງ? ບໍ່ມີເງິນ. ບໍ່ມີເງິນ. ອໍ ເຮືອນນ້ອງນີ້ຈັກປີແລ້ວນີ້? ນ້ອງຈື່ໄດ້ບໍ່? ຕອນນ້ອງເກີດມານີ້ ຍັງຢູ່ນີ້ແມ່ນບໍ່? ນ້ອງເກີດຢູ່ນີ້ແມ່ນບໍ່? ເອີ. ອ້າຍຂໍເຂົ້າໄປໃນເຮືອນໄດ້ບໍ່? ໄດ້. ໄປ ໄປ ໃຫ້ນ້ອງພາໄປ. ອີຫຍັງຕິດເກີບນ້ອງ? ໄຂປະຕູໄດ້ບໍ່? ໄດ້. ໂອ້ ປະຕູ ອຶບ ໂອ້ ອັນນີ້ໝານ້ອງບໍ່? ໝາ ໝາເຮົາ. ອ້າຍເຂົ້າໄປບໍ່ຜິດຫຍັງບໍ່? ບໍ່. ເຂົ້າໄປໄດ້ເນາະ? ບໍ່ໄດ້. ໂດຍ ໂດຍ. ມັນມີຊື່ແລ້ວບໍ່ ໝານ້ອງນີ້ນະ? ມີ. ມີແລ້ວ? ມີ. ມັນຊື່ຫຍັງ? ຊື່ໂທມາ. ຮະ? ໂທມັນ. ພໍ່ມັນ? ທົນມັນ. ທົນມັນ. ໂດຍ. ທົນມັນ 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 ທົນມັນ. ລະວັງເດີ ໄປຢຽບອັນຖ່ານໄຟຫັ້ນ ມັນນັ້ນໄດ໋. ເອີ ໄມ້ ຕີນໄມ້ເດ້. ເອີ ມາຫານ້ອງຕອນຊ່ວງແລງໆຈັກໜ້ອຍເດ້ພີ່ນ້ອງເນາະ. ຕອນນີ້ກໍ 3 ໂມງແລງແລ້ວແຫຼະ. 3 ໂມງ 4 ໂມງແລງແລ້ວ. ນ້ອງກິນເຂົ້າກິນນ້ຳແລ້ວ? ກິນລະ. ກິນແລ້ວ. ເຮັດຫຍັງກິນ? ກິນ ໄປເກັບຜັກຢູ່ໃນ ເກັບຜັກຢູ່ໃສ? ໄຮ່ປູ. ຮະ? ໄຮ່ປູ. ໄຮ່ປູ. ໂດຍ. ໂອ້ ໄຮ່ປູ ປູ່ແມ່ຍ່າ. ແລ້ວອັນນີ້ເດ ໝໍ້ຫຍັງໜ້ອຍ? ໝໍ້ເຂົ້າ. ໂດຍ. ແມ່ນບໍ່? ແມ່ນ. ແລ້ວນ້ອງໄດ້ຊື້ກິນເຂົ້າບໍ່ ຫຼືຈັ່ງໃດ ຕອນນີ້ນະ? ຮະ? ຕອນນີ້ນ້ອງໄດ້ຊື້ກິນເຂົ້າບໍ່? ເຫັນ. ບໍ່? ນ້ອງເອົາເງິນຊື້ເຂົ້າກິນບໍ່ຕອນນີ້ນະ? ເອົາເງິນຊື້ເຂົ້າກິນຊື່. ຮະ? ເອົາເງິນຊື້ເຂົ້າກິນຊື່. ກະແນວນັ້ນແຫຼະ ຄວາມໝາຍ ອ້າຍຖາມນ້ອງວ່າຍັງຊື້ກິນເຂົ້າຢູ່ແມ່ນບໍ່? ໂດຍ. ອໍ ແລ້ວໄຮ່ເດ ຍັງບໍ່ໄດ້ກ່ຽວເຂົ້າເທື່ອບໍ່ ຈັ່ງໃດ? ກ່ຽວໝົດລະ. ກ່ຽວໝົດແລ້ວ. ໂດຍ. ແລ້ວເອົາໄວ້ໃສ ເຂົ້ານະ ຄືບໍ່ເຫັນ? ເອົາໄວ້ໄຮ່. ເອົາໄວ້ໄຮ່. ໂດຍ. ຄືບໍ່ຕ່າງມາ? ບໍ່ມີເງິນ ມາຫາເງິນກ່ອນ. ມາຫາເງິນກ່ອນ. ໂດຍ. ແລ້ວຫາເງິນເຮັດຫຍັງ? ຫາເງິນໄປຕຳເຂົ້າມາ. ຄວາມໝາຍຄືຍັງບໍ່ມີເງິນ ອັນ ຈ້າງລົດຊິງເຂົ້າຕ່າງມາ. ໂດຍ. ໄດ້ເຂົ້າຫຼາຍບໍ່? ໄດ້ບໍ່ຫຼາຍເທື່ອ. ບໍ່ໄດ້ຫຼາຍ. ໂດຍ. ໄດ້ຈັກເປົາ ໄດ້ຈັກສອບ? ໄດ້ໝົດລະ ໄດ້ 20 ເປົາ. 20 ເປົາ. ໂອ້ 20 ເປົາ ຖ້າບໍ່ກຸ້ມກິນແລ້ວພີ່ນ້ອງເນາະ. ແນວໃດກໍໄດ້ຊື້ເຂົ້າກິນແລ້ວ. ໃສບ່ອນນ້ອງນອນນະ? ນ້ອງນອນໃສ? ນ້ອງນອນນີ້? ໂດຍ. ພໍ່ແມ່ນອນນີ້? ໂດຍ. ແລ້ວກໍມີອັນ ແລ້ວອ້າຍເດ ນ້ອງວ່າມີອ້າຍຜູ້ໜຶ່ງຢູ່ສະ? ອ້າຍ ເອົາເມຍແລ້ວບໍ່? ບໍ່. ບໍ່ເອົາເມຍເທື່ອ. ລາວໄປຫຍັງ? ລາວໄປຫຼິ້ນລະ. ໄປຫຼິ້ນ? ໂດຍ. ອໍ ອ້າຍນ້ອງມີນາອາຍຸຈັກປີນະ? ອ້າຍ ແມ່ນ ອ້າຍຂອງນ້ອງນະ. 18 ຈັກປີ? 18 ແລ້ວ. ໂດຍ. ອໍ ບໍ່ເອົາເມຍເທື່ອເນາະ? ບໍ່. ອັນນີ້ແມ່ນອນນີ້ເນາະ. ແມ່ເດ? ແມ່ໄປຫຍັງ? ພໍ່ແມ່ເດ? ແມ່ໄປຫຼິ້ນຢູ່ເຮືອນແມ່ຍ່າ. ອໍ ພໍ່ເດ? ພໍ່ໄປຫຼິ້ນ ພໍ່ໄປເລາະປ່າ. ພໍ່ໄປເລາະປ່າ. ອັນນີ້ແມ່ນເຂົ້າບໍ່ນ້ອຍ? ເຂົ້າ. ເຂົ້າ ເຂົ້າເປືອກ ຫຼື ເຂົ້າສານ? ນ້ອງຮູ້ບໍ່ ເຂົ້າເປືອກເຂົ້າສານ? ເຂົ້າສານຂາວໆຫັ້ນນະ ຄັນເຂົ້າສີແລ້ວຫັ້ນນະ ເຂົ້າເປືອກມັນຍັງບໍ່ທັນສີ. ບໍ່ທັນໄດ້ສີເທື່ອ ແມ່ນເຂົາເອີ້ນວ່າເຂົ້າເປືອກນະ. ເຂົ້າສານມັນສີມາແລ້ວ. ນ້ອງມີນານອນນີ້ແມ່ນບໍ່? ໂດຍ. ບໍ່ໜາວຕິ? ບໍ່. ມີຜ້າຫົ່ມ ມີຜ້າເສື່ອບໍ່? ມີ. ມີຢູ່. ເບິ່ງບໍ່? ອ້າຍນຶກຂໍອະນຸຍາດເບິ່ງໄດ້ບໍ່? ໄດ້. ໄດ້ເນີ. ລອງເປີດເບິ່ງດູ ເປີດທາງໃດ ທາງນີ້. ໃຫ້ FC ເພິ່ນເບິ່ງເນາະ. ແລ້ວຜູ້ບ່າວນອນທາງໃດ? ຮະ? ຜູ້ບ່າວນອນທາງໃດ? ແລ້ວນ້ອງມີນານອນທາງໃດ? ຂ້ອຍນອນທາງນີ້ ອ້າຍນອນທາງນີ້. ຮະ? ດຽວໆ ນ້ອງນອນທາງນັ້ນ ອ້າຍນອນທາງນີ້. ໂດຍ. ດຽວ ນ້ອງມີນາກັບອ້າຍຜູ້ 18 ປີນີ້ ມັນນອນນຳກັນແມ່ນບໍ່? ໂດຍ. ໂອ້ ບໍ່ໄດ້ເຮັດຕຽງອ້າຍຕຽງໜຶ່ງອີກບໍ່? ໂດຍ. ບໍ່ເຮັດ ນອນນຳກັນເລີຍ? ນອນ ແຕ່ນ້ອງນອນ. ຮະ? ນ້ອງມີນາເຮັດຫຍັງ? ຂ້ອຍນອນແດ່ ນ້ອງຜູ້ຍິງນ້ອຍນອນແດ່ ອ້າຍນອນແດ່. ອ້າຍຢູ່ ອ້າຍນອນຊີ້ນະ. ບໍ່ແມ່ນ ນອນນຳກັນທັງສາມຄົນແມ່ນບໍ່? ມີນ້ອງມີນາ ນ້ອງມີນານອນທາງນັ້ນ. ໂດຍ. ແລ້ວນ້ອງສາວນອນເຄິ່ງກາງ. ອ້າຍນອນນີ້. ໂດຍ. ໃສ່ຜ້າເສື່ອນ້ອງວ່າມີບໍ່ມີ? ມີແຕ່ສາດເດນີ້. ບໍ່ໜາວບໍ່? ຕອນກາງຄືນໜາວບໍ່ນ້ອຍ? ໜາວ. ໜາວ. ມັນມີປ່ອງພີ່ນ້ອງເນາະ ອັນນີ້ເຮັດອັນຝາໂດຍໄມ້ຟາກພີ່ນ້ອງເນາະ. ມີແຕ່ຜ້າຫົ່ມເນາະ. ໂດຍ. ຜ້າຫົ່ມກະຜ້າຫົ່ມໜ້ອຍໆຊື່ໆ ພີ່ນ້ອງເນາະ ບໍ່ອຸ່ນດອກ ນອນກັນຫຼາຍຄົນ. ດຽວ ອັນນີ້ຄືບໍ່ມີອັນຜ້າເສື່ອປູນີ້ແມ່ນບໍ່? ບໍ່ມີແມ່ນບໍ່? ບໍ່. ມີແຕ່ຜ້າຫົ່ມໃນຮົ່ມຊື່ໆແມ່ນບໍ່? ໂດຍ. ໄດ້ແລ້ວ ໄດ້ແລ້ວ. ປ້າ ສາມຄົນບໍ່ຢ້ານຕົກບໍ່ນ້ອຍ? ບໍ່. ຢ້ານອ້າຍນ້ອງຕົກ. ໂອ້ ນອນທາງນີ້ເນາະ. ຄັນແມ່ນອ້າຍນຶກແທ້ຕົກເລີຍ ຄັນນອນທາງນີ້. ຕ້ອງເຮັດມາຮອດນີ້ກ່ອນ. ໃຫ້ມັນກວ້າງໆຈັກໜ້ອຍເດ້. ເງິນໜ້ອຍເດ້. ຮະ? ເງິນໜ້ອຍເດ້. ເຮືອນນ້ອຍ. ບໍ່ນ້ອຍ ຕໍ່ມານີ້ກໍໄດ້ອີກໜ້ອຍໜຶ່ງກໍໄດ້. ແລ້ວນ້ຳກິນນ້ຳໃຊ້ເຮົາເດ ເຮົາເອົາຢູ່ໃສໜ້ອຍ? ນ້ຳເອົາຢູ່ໃສ? ເອົານ້ຳກົບ. ເອົານ້ຳກອກ. ຕໍ່ທໍ່ມາບໍ່ ຫຼືຈັ່ງໃດ ຫຼືວ່າຫາບມາ? ຫາບມາ. ຫາບມາ. ເຕັມໝົດແລ້ວບໍ່ນ້ຳນະ? ເຕັມໝົດ. ໂອ້ ເຕັມໝົດ. ມີໜ້າຄືຂະຫຍັນໝັ່ນແທ້. ແລ້ວເຂົ້າສານເດໜ້ອຍ ຍັງຈັກໂລ ຫຼາຍບໍ່? ຍັງນ້ອຍ. ຍັງນ້ອຍ. ໃສ່ເຂົ້າສານນ້ອງນະ. ໂອ້ ເບິດແລ້ວເດ ກິນມື້ແລງນີ້ກໍເບິດ. ມື້ອື່ນລະຊິກິນຫຍັງ? ເອົາເຂົ້າຢູ່ໃສ? ແລງນີ້ຊິໄປສີ. ເອົາໄປສີຕົວນີ້. ໂດຍ. ເອົາ ບໍ່ຮອດເປົາຊ້ຳນີ້ພີ່ນ້ອງເນາະ ປະມານ 20 ປາຍໂລຊີ້ດອກ. ມັນມີສອງເປົາ ສອງເຄິ່ງ ບໍ່ຮອດເປົາ ບໍ່ເຕັມເປົາ. ນ້ອງມີນາ ເຄີຍອົດເຂົ້າບໍ່? ເຄີຍ. ເຄີຍ. ແລ້ວຄັນບໍ່ມີເຂົ້າກິນນະ ນ້ອງເຮັດວິທີແນວໃດຈຶ່ງໄດ້ກິນເຂົ້າ? ຫຼືວ່າບໍ່ກິນ? ຮະ? ອັນນີ້ເອົາໄປ ຕຳ. ໂດຍ. ຕຳໃສ່ແນວໃດ? ຕຳຄົກນະ? ຢູ່ໃສນະຄົກນະ? ຢູ່ນຳແມ່ຍ່າລະ. ແມ່ຍ່າ. ຄົກໃຫຍ່ຫັ້ນຕິ? ນ້ອຍຊື່. ຮະ? ຄົກນ້ອຍ. ເວລາທີ່ແບບເຂົ້າເປືອກກໍບໍ່ມີ ເຂົ້າສານກໍບໍ່ມີຫັ້ນ ຕອນບໍ່ມີເຂົ້າແທ້ໆຫັ້ນນະ ນ້ອງເຄີຍອົດເຂົ້າແມ່ນບໍ່? ແລ້ວເຄີຍເອົາກິນຢ່າງອື່ນແທນເຂົ້າບໍ່? ເຂົ້າໃຈອ້າຍເວົ້າບໍ່? ເຂົ້າ. ເຄີຍກິນຢ່າງອື່ນແທນເຂົ້າບໍ່? ສົມມຸດບໍ່ມີເຂົ້າແທ້ໆຫັ້ນນະ ອັນນີ້ກໍບໍ່ມີຫັ້ນນະ. ເຄີຍ. ແລ້ວເອົາຫຍັງມາກິນແທນເຂົ້າ? ພໍ່ໄປເອົາ ພໍ່ໄປເກັບສາລີມາ. ເກັບສາລີມາ. ໂດຍ. ອໍ ເກັບເຂົ້າໂພດມາ. ເຂົ້າໂພດສາລີອ່ອນບໍ່? ໂດຍ. ອໍ ແລ້ວມາກິນແທນເຂົ້າແມ່ນບໍ່? ໂດຍ. ແລ້ວໄຮ່ເຮົານີ້ແມ່ນດິນຂອງເຮົາບໍ່ ຫຼືວ່າເຊົ່າດິນເຂົາ? ດິນເຮົາ. ດິນເຮົານະ. ໂອ້ ໂດຍ ກວ້າງບໍ່? ກວ້າງ. ກວ້າງຢູ່. ໂດຍ. ແລ້ວຄືເຮັດໄດ້ແຕ່ 20 ເປົາຊັ້ນນະ ເຂົ້າຄືໄດ້ໜ້ອຍແທ້? ຕາຍໝົດລະ. ຕາຍໝົດແລ້ວ. ນ້ອງມີນາ ອ້າຍຕະຫຼົກອັນນີ້ ມັນຕາຍໝົດແລ້ວ. ເຂົ້າມັນບໍ່ດີແມ່ນບໍ່? ດິນມັນບໍ່ດີແມ່ນບໍ່? ເຂົ້າຕາຍໝົດແລ້ວ ມັນຕາຍໝົດແລ້ວ ຈັກແມ່ນອີ່ຫຍັງ ມັນຕາຍໝົດແລ້ວ ບໍ່ມີຄຳນາມ. ແລ້ວນ້ອງມີນາລ້ຽງເປັດລ້ຽງໄກ່ຫຼາຍບໍ່? ໜ້ອຍ. ໜ້ອຍ. ມີຈັກໂຕໄກ່? ໄກ່ມີຫົກໂຕ. ຈື່ຢູ່. ເປັດເດ ລ້ຽງເປັດບໍ່? ບໍ່. ບໍ່ລ້ຽງເປັດ ລ້ຽງແຕ່ໄກ່. ໝາຈັກໂຕ? ໂຕໜຶ່ງ. ໂຕໜຶ່ງ. ງົວລ້ຽງບໍ່? ບໍ່. ຄວາຍ? ບໍ່. ຊ້າງ? ບໍ່. ເສືອ? ບໍ່. ອ້າຍນຶກຈັ່ງຢາກຖາມໃຫ້ຮູ້ລາຍລະອຽດນະ ເພື່ອຜູ້ໃຫຍ່ເພິ່ນມີນ້ຳຈິດນ້ຳໃຈຢາກຊ່ວຍເຫຼືອນ້ອງຫັ້ນນະ. ໂອ້ ບໍ່ມີແທ້ໆກໍໃຫ້ມັນ ໄຟນີ້ນະ ຄັນບໍ່ມີແທ້ໆກໍໃຫ້ມັນມີໄຟໂຊລາເຊວຊະພີ່ນ້ອງເນາະ. ແຕ່ບໍ່ມີ ອັນນີ້ ໜັກແລ້ວບັດນີ້ພີ່ນ້ອງເນາະ ໜັກກວ່ານ້ອງກາຜູ້ທີ່ເຮົາເຄີຍຖ່າຍມື້ນັ້ນພີ່ນ້ອງເນາະ. ໄຟຟ້າກໍບໍ່ມີ ໄຟໂຊລາເຊວກໍບໍ່ມີ. ແລ້ວຕອນກາງຄືນນີ້ເຮັດຢູ່ໄດ້ຈັ່ງໃດ ມັນບໍ່ມີໄຟໜ້ອຍ? ເອົາໄຟສຽງ. ຮະ? ເອົາທຽນ? ຈຸດທຽນຫວາ? ບໍ່ມີທຽນແລ້ວ. ເອົາຫຍັງ? ເອົາໂທລະສັບ. ເອົາໂທລະສັບ. ໂດຍ. ນ້ອງກໍມີໂທລະສັບບໍ່? ບໍ່ມີ. ບໍ່ມີ ອ້າຍມີຊື່. ອໍ ນ້ອງມີນາຍັງບໍ່ມີໂທລະສັບເທື່ອ ມີແຕ່ຂອງອ້າຍແມ່ນບໍ່? ໂດຍ. ອໍ FC ບາງຄົນນີ້ ຄັນເວົ້າເລື່ອງບໍ່ມີໄຟຟ້ານີ້ກໍ FC ບາງຄົນກໍຄິດວ່າ ເອົ້າ ມີໂທລະສັບແຕ່ບໍ່ມີໄຟຟ້າ ແລ້ວຊິເອົາໂທລະສັບໄປສາກຢູ່ບ່ອນໃດຫັ້ນນະ. ແຕ່ອັນນີ້ແມ່ນຢູ່ໝູ່ບ້ານນີ້ກໍມີໄຟຟ້າພີ່ນ້ອງເນາະ ແຕ່ວ່າມີແຕ່ອັນ ສະເພາະເຮືອນນ້ອງມີນານີ້ບໍ່ມີໄຟຟ້າຫັ້ນນະເນາະ. ອ້າຍກໍໄປສາກຢູ່ເຮືອນຄົນອື່ນແມ່ນບໍ່? ໂດຍ. ມີນາບໍ່ມີໂທລະສັບ. ສາກຢູ່ເຮືອນໃຜ? ເຮືອນເພື່ອນ. ເຮືອນເພື່ອນ. ໂດຍ. ເຮືອນໝູ່. ໜັກກວ່ານ້ອງກາອີກມື້ນີ້ພີ່ນ້ອງເນາະ. ແລ້ວນ້ອງວ່າເມື່ອກີ້ແມ່ນທຳອິດແມ່ນນ້ອງວ່າ ຄັນບໍ່ມີໄຟຟ້ານີ້ ບໍ່ມີໂທລະສັບນີ້ແມ່ນຈຸດທຽນບໍ່? ໂດຍ. ຕອນນີ້ຍັງບໍ່ທຽນນະ? ບໍ່. ໝົດແລ້ວ. ໂດຍ. ທຽນນ້ອຍໆຫັ້ນນະ? ໃຫຍ່. ໃຫຍ່. ອໍ ຊື້ມາເທົ່າໃດ? ແພງບໍ່? ອັນໜຶ່ງເທົ່າໃດ? ຊື້ມາໂຕໜຶ່ງ ໂຕໜຶ່ງນີ້ ຈັກພັນ? ບໍ່ຮູ້ ແມ່ພໍ່ຊື້. ອໍ ນ້ອງມີນາເຂົ້າໂຮງຮຽນຮອດ ມ.ຫຍັງ? ປ.ຫຍັງ? ປ.5. ປ.5 ອໍ ໃບປະກາດຍັງຮັກສາຢູ່ບໍ່? ຮັກສາຢູ່. ອໍ ອ້າຍເບິ່ງໄດ້ບໍ່? ຢູ່ເຮືອນແມ່ຍ່າ. ອໍ ຢູ່ນຳເຮືອນແມ່ຍ່າ. ມື້ແລງຊິເຮັດຫຍັງກິນ? ບໍ່ຮູ້. ບໍ່ຮູ້. ກິນເຂົ້າແລ້ວລະ? ໂດຍ. ປົກກະຕິແລ້ວກິນເຂົ້າກັບຫຍັງ? ປົກກະຕິກິນເຂົ້າກັບຜັກ. ກັບຜັກ. ໂດຍ. ກິນເຂົ້າກັບຫຍັງແດ່? ມີຫຍັງແດ່? ບໍ່ມີຜັກກິນລະ ກິນເຂົ້າກັບນ້ຳ. ກິນເຂົ້າກັບນ້ຳ. ໂດຍ. ກິນເຂົ້າແຊ່ນ້ຳຫັ້ນນະພີ່ນ້ອງເນາະ. ນີ້ໆ ເບິ່ງກ້ອງນີ້ ໄປເບິ່ງຫຍັງພຸ້ນ ຊິແລ່ນໜີອ້າຍເດີ. ແລ່ນໜີອ້າຍບໍ່ທັນແລ້ວ ອ້າຍແລ່ນເກັ່ງໄດ໋ ອ້າຍແລ່ນໄວໄດ໋. ເປັນຫຍັງນະ ຄຶດຫຼາຍບໍ່? ເສົ້າໆຢູ່. ເຮັດຄືວ່າເສົ້າໆຢູ່ ເປັນຫຍັງ ຄຶດຫຼາຍບໍ່? ເຂີນຕິ ຫຼືວ່າເຂີນກ້ອງນະ? ຄວາມຝັນຂອງນ້ອງມີນາຕອນນີ້ ຢາກໄດ້ຫຍັງທີ່ສຸດຕອນນີ້ນະ? ໄດ້ໄຟ. ຢາກໄດ້ໄຟ. ໂດຍ. ອໍ ແລ້ວກະອີກຫຍັງເດ້? ເຮືອນ. ຢາກໄດ້ໄຟ ຢາກໄດ້ເຮືອນ. ໂອ້ ນ້ອງວ່າຍັງຮູ້ຕອບຢູ່ພີ່ນ້ອງເນາະ. ບາງຄົນນີ້ຢາກໄດ້ຢ່າງອື່ນຫັ້ນນະ ຢາກໄດ້ຫຍັງ ຢາກໄດ້ເສື້ອ ຢາກໄດ້ຊົງອີ່ຫຍັງໃດ. ບາງຄົນນີ້ຄັນຖາມຄວາມຝັນນີ້ຢາກໄດ້ຫຍັງຫັ້ນນະ. ແຕ່ນ້ອງມີນາຍັງຮູ້ຢູ່ວ່າຕອນນີ້ຍັງຂາດເຂີນອີ່ຫຍັງແບບທີ່ແບບມັນຈຳເປັນທີ່ສຸດຫັ້ນນະ. ນ້ອງກໍວ່າໄຟຟ້າ ແລ້ວກໍກັບເຮືອນວ່າຊັ້ນພີ່ນ້ອງເນາະ. ມື້ຄືນນີ້ໜາວແມ່ນບໍ່? ໂດຍ. ໂດຍ. ໂອ້ ແມ່ມາແລ້ວ. ສະບາຍດີແມ່. ນີ້ແມ່ນແມ່ນ້ອງມີນາບໍ່? ສະບາຍດີ. ໂດຍ. ແມ່ມີນາ ພໍ່ເດ ພໍ່ໄປຫຍັງ? ພໍ່ໄປຫຼິ້ນ. ພໍ່ໄປຫຼິ້ນຢູ່ໃສ? ໄປເລາະປ່າ. ໄປຫຼິ້ນຢູ່ປ່າ ໄປເລາະປ່າ. ບໍ່ແມ່ນຫຼິ້ນເນາະ ໄປຫາກິນເນາະ. ບໍ່ມີໄຟຟ້າບໍ່? ບໍ່ມີ. ເປັນຫຍັງຄືບໍ່ເອົາ? ບໍ່ມີເງິນ. ບໍ່ມີເງິນ. ອໍ ແມ່ມີນາກັບນ້ອງມີນານີ້ຕອບຄືກັນ ບໍ່ມີເງິນ. ແລ້ວຄັນບໍ່ມີໄຟຟ້ານີ້ ຢູ່ໄດ້ຈັ່ງໃດ ຕອນມື້ ຕອນຄ່ຳນີ້ນະ ຕອນມືດໆນະ ງົມມືດຢູ່ຈັ່ງໃດ? ຮະ? ຢູ່ ຢູ່ໃນນີ້ຊື່ໆ ມືດໆ ແລ້ວບໍ່ເຫັນກັນ ເຮັດຈັ່ງໃດນີ້? ຮະ? ອັນໄຟ ອັນ ມີໄຟຫຍັງ? ໄຟເຊວ. ໄຟໂຊລາເຊວ ບໍ່ແມ່ນ ທຽນ ຈຸດທຽນບໍ່? ບໍ່ແມ່ນ. ບໍ່ໄດ້ຈຸດ ບໍ່ເຄີຍຈຸດທຽນບໍ່? ມີນາວ່າຈຸດທຽນນີ້ ຈຸດທຽນເດ້. ແມ່ນບໍ່? ຢ່າ ເອົາໄປໝໍອີກ ມາໄປດິ. ໃຊ່ໜ້ອຍ ມີບໍ່? ໄຟສຽງ. ນ້ອງວ່າຈຸດທຽນຫຍັງກໍເມື່ອກີ້ນະ? ຈູບ ພໍ່ແມ່ບໍ່ຢູ່ ເອົາໄຟໄປແລ້ວຈູບ. ອໍ ຕອນພໍ່ແມ່ຢູ່ແລ້ວໃຊ້. ຕອນພໍ່ແມ່ໄປນອນໄຮ່ແລ້ວບໍ່ມີແມ່ນບໍ່? ແລ້ວກໍໄດ້ຈຸດທຽນບໍ່? ໂດຍ ນີ້ຕິທຽນນະແມ່ນນີ້? ແມ່ນ. ອັນນີ້ແມ່ນຫຍັງນີ້? ເຄື່ອງແຕ່ງໜ້າ. ໂອ້ ເຄື່ອງແຕ່ງໜ້າຂອງນ້ອງມີນາບໍ່? ບໍ່ມີບ່ອນໃສ່ ໃສ່ແກັດພີ່ນ້ອງເນາະ. ມີຄົບຊຸດເລີຍ. ຮະ? ອັນນີ້ສັ່ງ. ອີ່ຫຍັງເກາະ? ສັ່ງມາ. ສັ່ງອີ່ຫຍັງ? ແກັດອັນນີ້ນີ້ນະ ເຄີຍສັ່ງເຄື່ອງແມ່ນບໍ່? ກໍເລີຍເອົາເຄື່ອງອອກແລ້ວກໍໃຊ້ໃຫ້ເປັນປະໂຫຍດເນາະ. ໃຊ້ຢ່າງອື່ນເນາະ. ມື້ແລງຊິເຮັດຫຍັງກິນນະ? ບໍ່ມີຫຍັງກິນ. ກິນໝາກເຜັດ. ກິນໝາກເຜັດ. ບໍ່ຢ້ານເຈັບທ້ອງບໍ່ ກິນໝາກເຜັດຫຼາຍ? ເຈັບໂອ. ເຈັບໂອ. ຄັນເຈັບແລ້ວ ບໍ່ມີຫຍັງກິນ. ອໍ ກິນໝາກເຜັດ. ຄັນບໍ່ມີໝາກເຜັດເດ? ຄັນບໍ່ມີໝາກເຜັດນີ້ກິນຫຍັງ? ກິນເກືອ. ຈ້ຳເກືອ. ເຄີຍອົດເຂົ້າບໍ່? ເຄີຍອົດເຂົ້າບໍ່? ສົມມຸດຕອນບໍ່ມີເຂົ້າຫັ້ນນະ ກິນອີ່ຫຍັງແທນເຂົ້າ? ເຮັດກິນຫຍັງແທນເຂົ້າ ສົມມຸດບໍ່ມີເຂົ້າກິນຫັ້ນນະ? ກິນສາລີ. ກິນສາລີ. ອໍ ນ້ອງມີນາກໍວ່າກິນສາລີເມື່ອກີ້ເນາະ. ແມ່ກໍຕອບຄືກັນເນາະ ແຕ່ວ່າແລກໆ ແມ່ນ້ອງມີນາກໍບໍ່ເຂົ້າໃຈບ່າວນຶກເວົ້າເນາະ. ນ້ອງສາວກໍເລີຍແປໃຫ້. ຂ້ອຍນະບໍ່ເຂົ້າໂຮງຮຽນ ນ້ອງບໍ່ຮູ້. ເອີ ແມ່ຊື່ຫຍັງກໍ ແມ່ນ້ອງມີນານະ? ມີ. ຊື່ມີ. ນາງມີ. ນາງມີ. ອັນນີ້ມີນາ ລູກມີນາ. ຮະ? ນາງອອມມີ. ນາງເອາະ ນາງອອມມີ. ນາງອອມມີ. ອອມມີ ໃຊ່ມີນາ. ນາງແມ່ນີ້ຍ່ອຍກໍ ອັນ ຈັກປີແລ້ວເອື້ອຍນະ? 36 ແລ້ວນະ. 36 ປີແລ້ວ. ພໍ່ເດ? ພໍ່ຈັກປີແລ້ວ? ພໍ່ຈັກປີໜ້ອຍ ປະມານຈັກປີນະ ພໍ່ນະ? 40 ແລ້ວຕິ. 40 40 ຊົງ 43 ແລ້ວຕິ. 43. ເຈ້ຈະເຂົ້າຊາກູຍ່ອຍ ກໍເຈົ້າອີກ. ອັນນີ້ແມ່ນນອນສາມຄົນປະ? ອ້າຍຮຽນນ້ອງເປເປຫຼັງ. ຜູ້ດຽວຍັງ? ເປຫຼັງໝໍ. ເປເລັງນະ. ອໍ ເປ ສາມຄົນ ສາມຄົນ ມີອ້າຍເດ້ ມີມີນາ ແລ້ວກໍມີນ້ອງສາວ. ນ້ອງຊາຍ. ອໍ ແລ້ວນອນນີ້ເດ້ຈັກຄົນ? ສາມຄົນ. ນີ້ແມ່ນນ້ອງຊາຍ ແລ້ວກໍພໍ່ແມ່. ບໍ່ຕື້ໃຫ້ຕາ. ຮະ? ແມ່ກໍ ແມ່ໜ້ອຍ ບອກແມ່ຊື່. ນ້ອງມີນາຍັງເວົ້າພາສາລາວເກັ່ງກວ່ານ້ອງນຸເດ້ ນ້ອງຄື ແລ້ວກໍນ້ອງໄມ. ເວົ້າໄດ້ຫຼາຍກວ່ານ້ອງປະຍົງອີກເນາະ ພວກເຂົ້າໃຈໄວຢູ່. ປ.5 ແນ່ ຈົບປະຖົມແຕ່ ປ.5. ລູກສາວຮຽນຈົບ ປ.5 ແລ້ວແມ່ເດ້? ບໍ່ເຂົ້າ ບໍ່ໄດ້ເຂົ້າເນາະ. ເອີ ບໍ່ຮູ້ໜັງສືເລີຍ. ມີນາເຮັດໜ້າເສົ້າໆ ຄຶດຫຼາຍ. ຄວາມຝັນຢາກໄດ້ໄຟວ່າຊັ້ນ ດຽວ. ເຮືອນນີ້ໄດ້ຈັກປີແລ້ວແມ່? 3 ປີ. 3 ປີ. ແມ່ ແລ້ວເຈົ້າຊຽງວະ? ໄດ້ຊຽງ ເປັນຫະ. ແຕ່ກີ້ຢູ່ໃສ? ຢູ່ ຕອນນັ້ນຢູ່ໃສ? ຢູ່ອັນ ຢູ່ ຢູ່ເທິງນີ້ນະ? ຢູ່ເທິງອັນ ດິນເຮົາບໍ່? ຊົ່ວ ປະວັດຊົ່ວກະຢາກ ຢູ່ເທິງອັນເຮືອນນ້ອງເຈົ້າຈ້າງຫັ້ນນະ? ເອີ. ເປົາກະ ກັດຊົ່ວເປົາກະເລາະ. ແລ້ວອັນ ບໍ່ແມ່ນດິນເຮົາບໍ່ ຫຼືຈັ່ງໃດ? ດິນເຮົາບໍ່ຢູ່ພຸ້ນນະ ຫຼືວ່າດິນເຂົາ? ດິນເຂົາ. ອໍ ເຂົາກໍໄລ່ມາຢູ່ນີ້. ໂດຍ. ມາຢູ່ເຮືອນຍ່ານີ້. ເອີ ດິນຍ່ານີ້. ເຂົາໄປ ເຂົາຂາຍນາ. ເຂົາຂາຍ. ເອີ. ອໍ ເຂົາກໍໄລ່ເຮົາໜີ. ແລ້ວກໍມາຢູ່ ອັນນີ້ແມ່ນດິນໃຜນີ້? ດິນເຮົາບໍ່ ຫຼືດິນຍ່າ? ພໍ່ແມ່. ພໍ່ແມ່. ເອີ. ດິນຍ່າ. ແລ້ວແຕ່ກີ້ແມ່ຢູ່ໃສ? ຢູ່ເມືອງຫຼວງ. ຢູ່ເມືອງຫຼວງ ຫຼວງພະບາງບໍ່? ເອີ. ຢູ່ຫຼວງພະບາງ ມາເອົາຜົວຢູ່ນີ້. ເອົາຜົວຢູ່ຫຼວງພະບາງ ຍັງມານີ້ມາ ນະ. ຫຶ ເອົາພໍ່ນ້ອງຢູ່ຫຼວງພະບາງ. ເອົ້າ ແລ້ວ ເອົາ ບໍ່ແມ່ນ ບໍ່ແມ່ນ ປູ່ຍ່າຢູ່ຫຼວງພະບາງ. ຫຼວງພະບາງລະ ມັນເຂົ້າມາໄລ່ຂ້ອຍ ມັນໜີມາຊື່ ໜີມາໄດ້ເປັນ ດຽວ ບໍ່ແມ່ນເປັນພີ່ນ້ອງກັນກັບອັນນີ້ນະ? 18 ປີ. ແມ່ນ ປູ່ຍ່າຢູ່ຫຼວງພະບາງ. ພໍ່ ປູ່ຍ່ານີ້ນະ? ເອີ ກັບພໍ່ແມ່ຢູ່ຫຼວງພະບາງ. ພໍ່ປູ່ແມ່ຍ່າ ອັນ ພໍ່ແມ່ຂອງນ້ອງໄມ້ນີ້ນະ? ເອີ. ຕອນນັ້ນມັນຢູ່ຫຼວງພະບາງ. ເອີ. ອໍ ແລ້ວກໍເຂົາມາຢູ່ນີ້ ເຂົາໄລ່ເຮົາມາຊື່. ອໍ ເຂົາໄລ່ມາ. ເອີ. ອໍ ໂດຍ ໂດຍ. ໂດຍ. ເອີ ອັນນີ້ແມ່ນນ້ອງສາວແມ່ນບໍ່? ໂດຍ. ເອົາ ເອົາຢາງຖົງຢາງເລີຍ ໂອ້ຍ. ໂອ້ ໝົດແລ້ວ ມື້ໜ້າກ່ອນຊິຊື້ໃຫ້ເດີ ນີ້ນະ. ຄິດວ່າບໍ່ຢູ່ເຮືອນດອກ ມາລອງເຢືອນເບິ່ງວ່າ ຄືວ່າເຫັນອັນເຮືອນນ້ອງມີນານີ້ ຄືວ່າບໍ່ເຫັນມີໄຟຟ້າ ແລ້ວເຂົາຢູ່ໄດ້ຈັ່ງໃດ ຄິດຢູ່ ກໍເລີຍມາລອງຖາມເບິ່ງລາຍລະອຽດນຳນ້ອງມີນາເນາະ. ໄປແຕ່ລະເທື່ອແລ້ວ ມາແຕ່ລະເທື່ອແລ້ວບໍ່ເຫັນໄຂປະຕູໄວ້ເດ້ ມິດຈີລີຢູ່ເດ້. ນ້ອງມີນາໄປນອນໄຮ່ເນາະ. ມີນາ ມີນາ 13 ປີເນາະ. ໂດຍ. ແຕ່ນ້ອງການີ້ຍັງ 14 ປີເນາະ ເປັນເອື້ອຍປີໜຶ່ງ. ໜັກກວ່ານ້ອງກາອີກເດ້ພີ່ນ້ອງ. ເອີ. ຕອນຖາມນ້ອງການີ້ ຄັນບໍ່ມີເຂົ້າກິນແທ້ໆນີ້ ກິນຫຍັງແທນເຂົ້າ? ບໍ່ຍອມກິນເຂົ້າ ບໍ່ຍອມກິນອັນອື່ນແທນເຂົ້າຫັ້ນໃດ ໄປເລາະຂໍວ່າຊັ້ນ ໄປເລາະຂໍເຂົ້ານຳເຂົາຢູ່ຕາມໝູ່ບ້ານວ່າຊັ້ນ. ຕອນບ່າວນຶກຖາມນ້ອງກາພີ່ນ້ອງເນາະ ໄປຖາມນ້ອງມີນາ ມີນານີ້ວ່າກິນສາລີ ຫຼືວ່າເຂົ້າໂພດແທນເຂົ້າວ່າຊັ້ນ. ອັນນີ້ບໍ? ມີແຕ່ໂຕນີ້ບໍ? ມັນຮຸ່ງແຮງບໍ? ເບິ່ງດູ ເປີດດູ. ຊື້ເທົ່າໃດນີ້ນະ? ຈັກແສນ? 200,000. 200,000 ປະມານ 300 ກວ່າບາດພີ່ນ້ອງເນາະ. ຕອນອ້າຍຊື້ໃຫ້ນ້ອງການີ້ໃຫຍ່ກວ່ານີ້ 500,000 600,000 ພຸ້ນ. ບໍ່ມີເງິນດອກ ໄປຈ້າອັນ ລາວໃຫ້ມາຊື້. ຕອນນີ້ບໍ່ມີເງິນແລ້ວວ່າຊັ້ນ. ຕອນຊື້ອັນນີ້ບໍ່ມີເງິນເນາະ ຈຶ່ງຊື້ 200,000 ບໍ? ໄປຈ້າເຂົາໃຫ້ເລີຍ ໄປຊື້. ໂດຍ ໂດຍ. ຈັ່ງໃດກໍສູ້ໆເດີ ນ້ອງມີນາເດີ. ໂດຍ. ເບິ່ງເອົາເງິນໃຫ້ນ້ອງຊື້ປີ້ງກິນກັນຈັກໜ້ອຍໜຶ່ງເນາະ. ມື້ໜ້າກ່ອນຈຶ່ງມາຢ້ຽມຢາມຖາມຂ່າວນ້ອງມີນາອີກ. ມີນາ. ອາຈີ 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 ຮະ ອາຈີ ຫຶ ໄປຊື້ປີ້ງຢູ່ຕະຫຼາດກໍໄດ້ກິນ. ບໍ່ມີຫຍັງກິນຕອນແລງ. ຂອບໃຈເດີ. ໂດຍ ນົບເອົາລະ. ຈັກພັນຫັ້ນ ເບິ່ງດູ. 50. ຄືນັບໄວແທ້. ມື້ໜ້າກ່ອນອ້າຍຈຶ່ງມາ ອ້າຍຈຶ່ງຊື້ມາຫຍັງມາຝາກອີກເດີ. ໂດຍ. ມື້ນີ້ບໍ່ທັນດອກ ບ່າວນຶກຂຶ້ນໄປບ້ານຂອງບ່າວນຶກພີ່ນ້ອງເນາະ. ຕອນບ່າວນຶກກັບນີ້ກໍເລີຍມາຫຼິ້ນນຳນ້ອງໄມ້ນີ້ ນ້ອງໄມ້ແມ່ຮ້າງນີ້ເນາະ. ດຽວລອງຖາມເບິ່ງອັນນ້ອງໄມ້ແມ່ຮ້າງນີ້ວ່າ ເຮືອນຫຼັງຢູ່ລຸ່ມນີ້ຄືບໍ່ເຫັນສາຍໄຟ ຄືບໍ່ມີໄຟຟ້າ. ແລ້ວນ້ອງໄມ້ກໍແນະນຳໃຫ້ມາລອງຢ້ຽມຢາມເບິ່ງ ມາເຢືອນເບິ່ງຫັ້ນນະ. ສູ້ໆເດີນ້ອງມີນາ. ໂດຍ. ພີ່ນ້ອງເນາະ ອ້າຍກັບກ່ອນນະ. ໂດຍ. ແມ່ເດີ ກັບກ່ອນເດີ. ໂດຍ ບາຍບາຍ. ບາຍ. ໂດຍ ຢູ່ດີມີແຮງ. ເອົາໄມ້ໃຫ້ອ້າຍເດີ ດຶງມາເລີຍ ດຶງມາເລີຍ. ຢູ່ດີມີແຮງເດີ. ສູ້ໆເດີແມ່ເດີ ຮູ້ບໍ່? ສູ້ໆ ແຂງແຮງ. ບາຍບາຍ ບາຍບາຍ. ບາຍບາຍ. ມື້ໜ້າຈຶ່ງມາອີກ ມາອີກເດີ ຊິຊື້ຂະໜົມມາອີກເດີ. ໂອເຄ ໂອເຄ. ໂດຍ ແມ່ນ້ອງວ່າໄປດີເດີ ເດີນທາງປອດໄພຫັ້ນແຫຼະພີ່ນ້ອງເນາະ. ໂດຍ ໄປພີ່ນ້ອງເນາະ. ນີ້ໆໆ ເຮືອນນ້ອງມີນາເນາະ. ບໍ່ມີໄຟຟ້າເນາະ. ໄຟຟ້າກໍບໍ່ມີເນາະ ໂຊລາເຊວກໍບໍ່ມີເນາະ ມີແຕ່ອັນໂຕອັນເຂົາ ອັນໂຕອັນໂຊລາເຊວນ້ອຍໆຫັ້ນນະພີ່ນ້ອງເນາະ ລາຄາ 200,000 ກີບຫັ້ນແຫຼະເນາະ. ມາໄຕ້ ຄັນພໍ່ແມ່ເອົາໂຊລາເຊວນ້ອຍໆຫັ້ນນະ ໂຕທີ່ອັນແມ່ນ້ອງມີນາເວົ້າມື້ກີ້ຫັ້ນນະ ໃຫ້ເບິ່ງມື້ກີ້ຫັ້ນນະ ຖ້າພໍ່ແມ່ເອົາໄປໃຫ້ແລ້ວ ນ້ອງມີນາວ່າຊິຈູດທຽນເອົາພີ່ນ້ອງເນາະ. ແລ້ວກະຕອນບໍ່ມີເຂົ້າກິນແທ້ໆ ກະໄປຫັກສາລີມາກິນແທນເຂົ້າວ່າຊັ້ນເນາະ. ແຕ່ລະຄົນແບບຄວາມຄິດບໍ່ຄືກັນເນາະ ບາງຄົນກະຫາເງິນເກັ່ງ ຮູ້ວິທີຫາເງິນຫັ້ນນະ. ບາງຄົນນີ້ກະບໍ່ຮູ້ວິທີຫາເງິນ ກະຢູ່ໄປແນວນີ້ພີ່ນ້ອງເນາະ. ກະມີຄວາມສຸກໄປແນວໜຶ່ງເນາະ. ຢູ່ແບບເປັນທຳມະຊາດເນາະ ບໍ່ຜິດບໍ່ຖຽງກັນຫັ້ນນະ. ຢູ່ແລ້ວມີຄວາມສຸກພີ່ນ້ອງເນາະ. ນີ້ແຫຼະເນາະ ຖ້າ FC ທ່ານໃດເນາະ ຢາກຊ່ວຍເຫຼືອ ມີນ້ຳຈິດນ້ຳໃຈເນາະ ຢາກຊ່ວຍເຫຼືອຄອບຄົວເພິ່ນກະຕິດຕໍ່ຫາບ່າວນຶກໄດ້ເນາະ ຫຼືມາຊ່ວຍດ້ວຍຕົນເອງກໍໄດ້ເນາະ. FC ຫຼາຍຄົນ ຄັນບ່າວນຶກມາຖ່າຍແບບນີ້ ຊີວິດ ອັນນີ້ຄືຊີວິດຈິງເດີເນາະ ບໍ່ແມ່ນວ່າເຮັດຄອນເທັນເດີເນາະ. ຖ້າຜູ້ໃດບໍ່ເຊື່ອກໍ ມາຫາບ່າວນຶກກໍໄດ້ ດຽວບ່າວນຶກຈະພາມາເບິ່ງດ້ວຍຕົວຈິງຫັ້ນນະເນາະ. ຄືຊີວິດຈິງເນາະ ບາງຄົນກໍວ່າ ສ້າງກະແສ ບາງຄົນກໍວ່າເຮັດຄອນເທັນຊື່ໆ ວ່າຊັ້ນເນາະ. ບໍ່ແມ່ນ ອັນນີ້ຄືຊີວິດຈິງເນາະ ຊີວິດຈິງເນາະ ຄອບຄົວຈິງແທ້ໆນີ້ແຫຼະເນາະ ເປັນຄອບຄົວໜຶ່ງທີ່ຢູ່ໝູ່ບ້ານນີ້ລະເນາະ. ເນາະ ໂອເຄ ດຽວບ່າວນຶກກັບກ່ອນເນາະ ພີ່ນ້ອງເນາະ. ຜູ້ໃຫຍ່ໃຈດີຜູ້ໃດມີຈິດໃຈ ມີນ້ຳຈິດນ້ຳໃຈເນາະ ຢາກຊ່ວຍກໍຕິດຕໍ່ຫາບ່າວນຶກໄດ້ເດີເນາະ. ບ່າວນຶກຍິນດີເປັນສະພານບຸນໃຫ້ເນາະ. ໂອເຄ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ດຽວບ່າວນຶກກໍຊິເດີນທາງກັບບ້ານກ່ອນກັບທີມງານເນາະ. ຍັງໄກໄດ໋ພີ່ນ້ອງເນາະ ເດີນທາງກັບໄປປະມານ 60 ກວ່າກິໂລແມັດນີ້ແຫຼະເນາະ ຈາກບ້ານຂອງນ້ອງມີນາໄປບ້ານຂອງບ່າວນຶກເນາະ ບ້ານຂອງສາວລີພີ່ນ້ອງເນາະ. ໂອເຄ ໄປພີ່ນ້ອງ ກັບກ່ອນເນາະ.